ປີເຊັ່ນດຽວກັນ. ໃນຄ່ຳວັນທີ 27 ພະຈິກ ປີ 2025 ນີ້, ຫ້ອງການສຶກສາທິການ ແລະ ກິລາເມືອງຊະນະສົມບູນ ໄດ້ຈັດກິດຈະກຳແຂ່ງຂັນສິລະປະດົນຕີ ແລະ ຖາມຕອບວິທະຍາສາດທົ່ວເມືອງຂຶ້ນ ເພື່ອເປັນການສ້າງຜົນງານຂະບວນການຄຳນັບຮັບຕ້ອນ ວັນສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ເຖິງວັນທີ 2 ທັນວາ ປີ 2025 ຄົບຮອບ 50 ປີ ໃຫ້ເປັນຂະບວນການຟົດຟື້ນ. ນອກຈາກນັ້ນແລ້ວ, ຍັງໄດ້ເປັນການສ້າງຄວາມສາມັກຄີຮັກແພງລະຫວ່າງຜູ້ອຳນວຍການ, ຄູອາຈານ, ລູກຫຼານນ້ອງນ້ອຍນັກຮຽນ ດ້ວຍກັນໃຫ້ເປັນປຶກແຜ່ນ. ໃຫ້ກຽດເຂົ້າຮ່ວມເປັນປະທານ ແລະ ກ່າວໄຂພິທີຂອງທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ, ໂດຍມີທ່ານ ສີທອງ ສີອຳພອນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມດ້ວຍຫຼາກຫຼາຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ສຳລັບການແຂ່ງຂັນສິລະປະດົນຕີປະກອບມີສອງລາຍການກໍຄື ຟ້ອນລວມໝູ່ ແລະ ຮ້ອງເພງດ່ຽວ, ເຊິ່ງມີທີມຄະນະຟ້ອນສິລະປະ ແລະ ຮ້ອງເພງດ່ຽວ ຈາກໂຮງຮຽນຕ່າງໆພາຍໃນເມືອງເຂົ້າຮ່ວມແຂ່ງຂັນທັງໝົດແມ່ນ 13 ຄະນະ. ໃນນັ້ນຊັ້ນປະຖົມມີຫ້າຄະນະ ແລະ ຮ້ອງເພງດ່ຽວຫ້າຄົນ, ຊັ້ນມັດທະຍົມຕົ້ນແມ່ນມີສີ່ຄະນະ ແລະ ຮ້ອງເພງດ່ຽວສີ່ຄົນ, ຊັ້ນມັດທະຍົມຕອນປາຍສີ່ຄະນະ ແລະ ຮ້ອງເພງດ່ຽວສີ່ຄົນ. ສ່ວນຜົນງານການແຂ່ງຂັນຟ້ອນລວມໝູ່ຊັ້ນປະຖົມອັນດັບທີ 1 ໂຮງຮຽນປະຖົມໂພນແກ້ວ ຈາກກຸ່ມສຶກສາກຸ່ມ 5 ສະພາຍ ໃນບົດເພງປ່າໄມ້ສົດຊື່ນ ຮັບເງິນສົດເປັນຈຳນວນ 1 ລ້ານກີບ. ອັນດັບ 2 ໂຮງຮຽນປະຖົມໂສໂລໃຫຍ່ ຈາກກຸ່ມສຶກສາກຸ່ມ 4 ງົວແດງ ໃນບົດເພງຊາດລາວເຜົ່າລາວ ໄດ້ຮັບເງິນສົດໄປ 700,000 ກີບ ແລະ ຊັ້ນມັດທະຍົມອັນດັບ 1 ໄດ້ແກ່ໂຮງຮຽນມັດທະຍົມຕົ້ນໜອງໄຜ່ ຈາກກຸ່ມສຶກສາກຸ່ມ 1 ວັງເວີນ ໃນບົດເພງເຊີນທ່ຽວແດນຈຳປາ ຮັບເງິນສົດໄປ 1 ລ້ານກີບ. ອັນດັບ 2 ໄດ້ແກ່ໂຮງຮຽນມັດທະຍົມຕົ້ນບຸງຄ່າ ຈາກກຸ່ມສຶກສາກຸ່ມ 2 ນາແກ້ວ ໃນບົດເພງຮ່ວມສະຫຼອງສອງວັນປະຫວັດສາດ ຮັບເງິນສົດໄປ 700,000 ກີບ. ຊັ້ນມັດທະຍົມຕອນປາຍອັນດັບ 1 ໂຮງຮຽນມັດທະຍົມສຶກສາສົມບູນເຊລະບຳ ຈາກກຸ່ມສຶກສາກຸ່ມ 1 ວັງເວີນ ໃນບົດເພງລາຍພິນພື້ນບ້ານ ຮັບເງິນສົດໄປ 1 ລ້ານກີບ. ອັນດັບ 2 ໄດ້ແກ່ໂຮງຮຽນມັດທະຍົມສຶກສາສົມບູນຊະນະສົມບູນ ຈາກກຸ່ມສຶກສາກຸ່ມ 2 ຊະນະສົມບູນ ໃນບົດເພງເມືອງລາວວັນໃໝ່ ໄດ້ຮັບເງິນສົດໄປ 700,000 ກີບ. ປະເພດຮ້ອງເພງດ່ຽວ ຊັ້ນປະຖົມອັນດັບ 1 ໄດ້ແກ່ທ້າວ ໄໝໄທ ສຸດເດດ ຈາກໂຮງຮຽນປະຖົມແກ້ງໄມ້ເຮ້ຍ ໃນບົດເພງບຸນຄຸນພັກ ຮັບເງິນສົດໄປ 250,000 ກີບ. ອັນດັບ 2 ໄດ້ແກ່ນາງ ມຸກທິດາ ພົມມະວົງສາ ຈາກໂຮງຮຽນປະຖົມແຊລະບຳ ໃນບົດເພງງາມເມືອງລາວ ຮັບເງິນສົດໄປ 150,000 ກີບ. ຊັ້ນມັດທະຍົມຕອນຕົ້ນອັນດັບ 1 ນາງ ໄກ່ແກ້ວ ແກ້ວຫົວເມືອງ ຈາກໂຮງຮຽນມັດທະຍົມຕົ້ນແກ້ງໂພ ໃນບົດເພງວຽງໄຊວິລະຊົນ ຮັບເງິນສົດໄປ 250,000 ກີບ. ອັນດັບ 2 ທ້າວ ສົມສັກດາ ພິດສະໜູກັນ ຈາກໂຮງຮຽນມັດທະຍົມສຶກສາສົມບູນສະພາຍ ໃນບົດເພງງາມເມືອງລາວ ຮັບເງິນສົດໄປ 150,000 ກີບ. ຊັ້ນມັດທະຍົມຕອນປາຍອັນດັບ 1 ໄດ້ແກ່ນາງ ບົວແກ້ວ ພົມມະຈັນ ຈາກໂຮງຮຽນມັດທະຍົມສຶກສາສົມບູນຊະນະສົມບູນ ໃນບົດເພງວຽງໃນຝັນ ຮັບເງິນສົດໄປ 250,000 ກີບ. ອັນດັບ 2 ໄດ້ແກ່ນາງ ຂັນທອງ ຈັນທະປະເສີດ ຈາກໂຮງຮຽນມັດທະຍົມສຶກສາສົມບູນສະພາຍ ໃນບົດເພງລໍອ້າຍທີ່ເມືອງເໜືອ ຮັບເງິນສົດໄປ 150,000 ກີບ. ແລະ ປະເພດການແຂ່ງຂັນຖາມຕອບວິທະຍາສາດ ເຂົ້າຮ່ວມແຂ່ງຂັນທັງໝົດແມ່ນມີ 13 ທີມ, ໃນນັ້ນແມ່ນມີຊັ້ນປະຖົມຫ້າທີມ, ຊັ້ນມັດທະຍົມຕົ້ນແມ່ນມີສີ່ທີມ ແລະ ຊັ້ນມັດທະຍົມປາຍມີສີ່ທີມ. ສ່ວນຜົນການແຂ່ງຂັນຊັ້ນປະຖົມອັນດັບ 1 ຈາກກຸ່ມສຶກສາກຸ່ມ 4 ງົວແດງ ໄດ້ຮັບເງິນສົດໄປ 400,000 ກີບ. ອັນດັບ 2 ຈາກກຸ່ມສຶກສາກຸ່ມ 3 ນາແກ້ວ ໄດ້ຮັບເງິນສົດໄປ 300,000 ກີບ ແລະ ຊັ້ນມັດທະຍົມຕົ້ນຈາກກຸ່ມສຶກສາກຸ່ມ 2 ຊະນະສົມບູນ ໄດ້ຮັບເງິນສົດໄປ 400,000 ກີບ. ອັນດັບ 2 ຈາກກຸ່ມສຶກສາກຸ່ມ 1 ວັງເວີນ ໄດ້ຮັບເງິນສົດໄປ 300,000 ກີບ ແລະ ຊັ້ນມັດທະຍົມປາຍຈາກກຸ່ມສຶກສາກຸ່ມ 2 ຊະນະສົມບູນ ຮັບເງິນສົດໄປ 400,000 ກີບ. ອັນດັບ 2 ຈາກກຸ່ມສຶກສາກຸ່ມ 5 ສະພາຍ ຮັບເງິນສົດໄປຈຳນວນ 300,000 ກີບນັ້ນເອງເນາະທ່ານຜູ້ຊົມ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດໃນງານດັ່ງກ່າວ ທີ່ໄດ້ມີການຈັດເປັນກິດຈະກຳໃຫ້ແກ່ນ້ອງນັກຮຽນເນາະ ໃນທົ່ວເມືອງຊະນະສົມບູນ. ເອີ້ນໄດ້ວ່າເປັນອີກໜຶ່ງກິດຈະກຳທີ່ວ່າຄຶກຄື້ນມ່ວນຊື່ນກັນເລີຍ ແລະ ກໍເປັນການປະກອບຄວາມສາມັກຄີຮັກແພງເຊິ່ງກັນແລະກັນນັ້ນເອງ. ທັງໝົດກໍຕ້ອງຂໍຂອບໃຈພາບຂ່າວຄັ້ງນີ້ຈາກສື່ມວນຊົນຂອງເມືອງຊະນະສົມບູນ.